ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ກໍໄດ້ມີການຈັດກອງປະຊຸມຜ່ານແຜນປ້ອງກັນ ຊ່ວງໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568. ໃນວັນທີ 10 ເມສາ 2025 ກອງບັນຊາການ ປກສ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຜ່ານແຜນປ້ອງກັນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ໃນລະຫວ່າງວັນທີ 13 ຫາວັນທີ 16 ເມສາ 2025 ໂດຍການເປັນປະທານຂອງທ່ານພັນໂທ ວຽງຄຳ ຈັນທະວົງສາ ຫົວໜ້າກອງບັນຊາການ ປກສ ເມືອງໄຊທານີ, ມີຫົວໜ້າ, ຮອງຫົວໜ້າຫ້ອງ, ພະແນກ, ປກສ ກຸ່ມ, ສະຖານີ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ທ່ານພັນໂທ ວິລັດ ລາສີຈັນ ຫົວໜ້າຫ້ອງການ ປກສ ເມືອງໄຊທານີ ໄດ້ຜ່ານແຜນປ້ອງກັນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ໃນລະຫວ່າງວັນທີ 13 ຫາວັນທີ 16 ເມສາ 2025 ໃຫ້ຮູ້ວ່າ ເພື່ອເປັນການເພີ່ມທະວີສະຕິລະວັງຕົວ, ນຳໃຊ້ບັນດາມາດຕະການຕອບຕ້ານ, ສະກັດກັ້ນທຸກສະພາບການ, ປາກົດການ ແລະ ໜໍ່ແໜງອັນບໍ່ດີແຕ່ຫົວທີ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດລົງຢ່າງຈະແຈ້ງ, ຮັບປະກັນຄວາມປອດໄພໃຫ້ແກ່ມວນຊົນ. ສະນັ້ນ, ຈຶ່ງໄດ້ໂຄສະນາໃຫ້ທົ່ວສັງຄົມມີຄວາມຕື່ນຕົວປະຕິບັດແຈ້ງການ, ຄຳສັ່ງແນະນຳ, ບັນດາຂໍ້ຫ້າມຈັດກິດຈະກຳຕ່າງໆໃນງານບຸນປີໃໝ່ລາວປີນີ້ຢ່າງເຂັ້ມງວດ. ສຳລັບກອງບັນຊາການ ປກສ ເມືອງໄຊທານີ ໄດ້ແບ່ງກຳລັງຕຳຫຼວດຈະລາຈອນລົງປະຈຳການຢູ່ບັນດາຈຸດຕ່າງໆ ເປັນຕົ້ນ ຈຸດມະຫາວິທະຍາໄລແຫ່ງຊາດ, ຄິວລົດເມສາຍໃຕ້, ເຂດເສດຖະກິດພິເສດກວມລວມໄຊທານີ ໄຊເສດຖາ, ບໍລິສັດອຸດສາຫະກຳໂນນທອງ. ນອກຈາກນີ້ຍັງໄດ້ວາງກຳລັງວິຊາສະເພາະຢູ່ຕາມຈຸດສຳຄັນ ແລະ ເສັ້ນທາງສາຍຫຼັກ ເພື່ອອຳນວຍຄວາມສະດວກການສັນຈອນ, ກວດພາຫະນະ, ກວດທາດເຫຼົ້າ, ສິ່ງຜິດກົດໝາຍທຸກປະເພດ ແລະ ຈັດຕັ້ງຈຸປະຈຳການຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂອຸບັດຕິເຫດ, ຈັດຕັ້ງກຳລັງ ສນ 1191 ສົມທົບກັບກຳລັງທະຫານເມືອງ ເຄື່ອນໄຫວລາດຕະເວນຕາມເສັ້ນທາງສ່ຽງ, ຈຸດຫຼໍ່ແຫຼມຂົງເຂດທີ່ຕົນຮັບຜິດຊອບ. ສຳລັບກຳລັງ ປກສ ກຸ່ມບ້ານ ໄດ້ເອົາໃຈໃສ່ຫັນກຳລັງລົງຮາກຖານປະຈຳຢູ່ແຕ່ລະບ້ານ ເພື່ອສົມທົບກັບອົງການປົກຄອງ, ກຳລັງ ປກສ ກອງຫຼອນບ້ານ ເຮັດວຽກງານປ້ອງກັນເວນຍາມ, ຄຸ້ມຄອງການເຄື່ອນໄຫວໄປມາ ເຂົ້າອອກບ້ານຂອງພົນລະເມືອງ, ສ້າງບົດບັນທຶກຮັກສາຄວາມສະຫງົບກັບຄອບຄົວ, ຫົວໜ່ວຍທຸລະກິດຕ່າງໆທີ່ມີຄວາມສ່ຽງ. ທັງນີ້ກໍເພື່ອເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຢ່າງເບີກບານມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງຊາດລາວເຮົາ, ທັງຮັບປະກັນຄວາມປອດໄພ, ຄວາມສະຫງົບສຸກ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນເມືອງ.